ກໍສະບາຍດີເນາະ, ມື້ນີ້ເຮົາຈະມາພາກັນໄປເບິ່ງເນາະ ສະໂມສອນໜຶ່ງເນາະ ທີ່ຍິ່ງໃຫຍ່ທີ່ສຸດເນາະ ຄືສະໂມສອນຂອງຂ້າພະເຈົ້າເອງເນາະ. ກຳລັງເປີດເຜີຍໄດ້ວ່າມີສະໂມສອນທີ່ຍິ່ງໃຫຍ່ເນາະ, ແຕ່ວ່າບໍ່ແມ່ນສະໂມສອນທີ່ນີ້, ສະໂມສອນທີ່ນີ້ບໍ່ແມ່ນອັນນັ້ນເນາະ, ຈະເປັນສະໂມສອນໃນເກມເນາະ, ຢ່າໄປຄິດຫຼາຍ. ມື້ນີ້ມາເບິ່ງວ່າສະໂມສອນຂອງເຮົາເນາະ ຍິ່ງໃຫຍ່ປານໃດເນາະ, ຈະປະສົບຜົນສຳເລັດຫຍັງແດ່ເນາະ, ແລ້ວກໍມາເບິ່ງມີນັກເຕະຈະໄດ້ແດ່ ນັກເຕະແບບໃດ ອາດຈະມາເຂົ້າຢູ່ໃນເກມທັອບ 11 ເນາະ. ໂອເຄ ເຮົາບໍ່ທັນອັບເດດເດີ ຕົວນີ້ເດີ ທັອບ 11 ຕອນນີ້ເຮົາຢູ່ໃນເລເວວທີ 10 ເທົ່າໃດວະ? ມັນເລເວວທີ 20 ແລ້ວວະ. ໂອເຄ ໄດ້ເງິນ 13 ລ້ານ ແລ້ວກໍບວກອີກ 4 ລ້ານ 5 ກໍ 13 ລ້ານ 5 ເນາະ ເປັນ 18 ລ້ານ. ມື້ນີ້ເກັບໄປ 18 ລ້ານ. ມື້ວານເຮົາຊະນະໄປ 4-0 ເນາະ ແມ່ນບໍ່? ກ່ອນອື່ນໝົດກໍມາເບິ່ງນັກເຕະກັນກ່ອນເນາະ. ສະໂມສອນມື້ນີ້ເຮົາຈະມາໄປເຢືອນ ອອກໄປເຢືອນກັບ BSK ເນາະ, ຊຶ່ງສະໂມສອນເຮົາກໍຊື່ພອນສຸກ FC ໄປເຢືອນ BSK. ຕອນນີ້ເຮົາມາເບິ່ງທີມເຮົາກ່ອນວ່າມີຄວາມພ້ອມສ່ຳໃດແລ້ວ. ມາເບິ່ງທີມເນາະ, ມື້ນີ້ການຈັດໂຕໃນລະບົບ 4-2-3-1 ເນາະ, ໃນລະບົບນີ້ເນາະ ຈະມັກໃຊ້ເປັນປະຈຳເນາະ. ໂຊເຊ ມູຣິນໂຍ່ ກໍມັກໃຊ້ເປັນປະຈຳເນາະ, ບໍ່ແມ່ນແຟນຄລັບຂອງໂຊເຊ ມູຣິນໂຍ່ໃດ. ມາປະກອບແບບຜູ້ຮັກສາປະຕູອີ່ຫຍັງປະມານນີ້ລະ. ກອງໜ້າເຮົາຈະໃຊ້ກອງໜ້າ ໂຕນີ້ເປັນກອງໜ້າທີ່ບໍ່ຄ່ອຍຈະໄດ້ລົງ ນອກຈາກບາຊິວເນາະ, ເຊຊາ ຈະບໍ່ຄ່ອຍທີ່ນີ້ ໂຣສ ອີ່ຫຍັງນີ້ລະ ປະມານ ແຟຣງ ກໍຈະໜ້າຈະເປັນຄີແມນຂອງເຮົາເນາະ, ຍິງໄປ 8 ປະຕູໃນ 15 ເກມ ແລ້ວກໍ 8 ແອັດຊິດ ດີເດັ່ນໄປອີກຫ້າໃນລີກເນາະ, ສຳຄັນຢູ່ໃນລີກ. ແຕ່ວ່າຕອນນີ້ເຮົາຈະມີລຸ້ນແຊມລີກກັນ ເພາະວ່າເຮົາຢູ່ໃນຫ້ອງແຊມເນາະ. ຕອນນີ້ແມ່ນນັກເຕະຂອງເຮົາເນາະ. ສຳລັບວ່າໃນລີກມັນເປັນຈັ່ງໃດແດ່? ໃນລີກກໍຄືເຮົາໄປຢູ່ໃນຫ້ອງອັນດັບໜຶ່ງເນາະ. ເຮົາມີຢູ່ແຂ່ງໄປ 15 ນັດ ມີຊະນະ 10 ສະເໝີ 3 ເສຍ 2 ເນາະ, ຍິງໄດ້ 37 ເສຍ 11 ລູກເນາະ, ບວກຢູ່ 26 ມີຢູ່ 33 ຄະແນນ, ຕາມຫຼັງຜູ້ນຳຢູ່ 2 ຄະແນນເນາະ, ເປັນຫຍັງກໍສູງ ແລ້ວກໍທາງຫຼັງກໍໄລ່ຈີ້ກັນນີ້ເນາະ. ມາເບິ່ງ ທີນີ້ໂປຣແກຣມເຮົາກໍເຕະ 9 ໂມງແລງບໍ່? ແມ່ນບໍ່ເດ? 9 ໂມງ 46 ນາທີແລງເນາະ. ແຊມປ່ຽນລີກເຮົາກໍຍັງມີລຸ້ນເນາະ, ແຊມປ່ຽນລີກເຮົາໄດ້ເຂົ້າຮອບແປດທີມສຸດທ້າຍແລ້ວ. ຖ້າເຮົາຊະນະແມນຢູໄນເຕັດ ເຮົາກໍຈະເຂົ້າຮອບສີ່ທີມສຸດທ້າຍ, ແຕ່ວ່າໂອກາດທີ່ຈະຊະນະແມນຢູໄນເຕັດ ເພາະແມນຢູໄນເຕັດ ໂອ້ ປະມານຄ່າຄວາມສາມາດຂອງເຂົານີ້ 107 ເຮົາຢູ່ໃນທີ່ 106 ເນາະ. ຖືວ່າໜັກໜ່ວງຫຼາຍເຮົາ ແຕ່ວ່າສູ້ໆ. ແນວມາເບິ່ງທຳນຽບແຊມ ຢູ່ໃສວ່າທຳນຽບແຊມ? ໂອ້ ສະໂມສອນ ເຮົາມາເບິ່ງສະໂມສອນກ່ອນ. ສະໂມສອນເຄີຍເປັນ ໄດ້ແຊມມາສີ່ຄັ້ງເນາະ, ໄດ້ແຊມລີກສີ່ຄັ້ງ, ແຊມປ່ຽນລີກສອງຄັ້ງເນາະ, ແຊມຄັບສາມຄັ້ງ, ແຊມຊຸບເປີຄັບບໍ່ທັນໄດ້ ແລ້ວກະແຊມອີ່ຫຍັງ ຊິເອົາແຊມປ່ຽນລີກກັບຊຸບເປີຄັບມາແຂ່ງກັນເນາະ, ແຕ່ບໍ່ທັນໄດ້ຈັກເທື່ອເນາະ. ໄຊຊະນະທີ່ຍິ່ງໃຫຍ່ທີ່ສຸດຢູ່ກັບຢູເວນຕຸສເນາະ, ຊະນະຢູເວນຕຸສ 13-0 ລົງແຂ່ງສູງສຸດອີ່ຫຍັງ ອາບິວ ຣາແມນນີ້ແຫຼະ ຣາແມນນີ້ ເພາະວ່າອາບິວ ຣາແມນນີ້ ເຮົາເຄີຍລົງສະໜາມ 115 ຄັ້ງເນາະ. ຈຳໄດ້ວ່າຕອນນັ້ນກໍເປັນສັນຊາດອີຣານເນາະ ປະມານຫົກເຈັດຊີຊັນທີ່ຫຼັງເນາະ. ຜູ້ທຳປະຕູຫຼາຍທີ່ສຸດກໍຄືຣູບິໂອ, ຣູບິໂອນີ້ເປັນສັນຊາດສະເປນເນາະ, ຊ່ວຍທຳປະຕູສູງສຸດ ບາສເກດ, ບາສເກດເປັນສັນຊາດເອວກວາດໍເນາະ, ເຊິ່ງສອງສາມລະດູການຫຼັງນີ້ເນາະ, ແລ້ວກະເປໂຕວິດກໍຄືທຳປະຕູຫຼາຍທີ່ສຸດຕໍ່ເກມຫົກຄັ້ງເນາະ. ໄຊຊະນະຂອງເຮົານີ້ກະປະມານຕາມນີ້ເນາະ. ນີ້ບາດນີ້ແຊມລີກເນາະ ເຮົາມີຄວາມຍິ່ງໃຫຍ່ກັນແນ່ໆ. ເຮົາຢູ່ໃນລະດູການທີ 22 ກໍຄືເຮົາມີແຊມຢູ່ສີ່ແຊມ, ແຊມລີກກໍຖືວ່າປະສົບຜົນສຳເລັດ. ປີກາຍນີ້ໄດ້ແຕ່ຮອງແຊມພີ່ນ້ອງເອີຍ, ເຈັບໃຈເສີມທັບມາຄັກແນ່ ເບິດໂທເດັນມາເຖິງປະມານ 150 ໂທເດັນເນາະ. ປີນີ້ເຮົາເກັບໄດ້ພຽງແຕ່ 38 ເນາະ ຖືວ່າໜ້ອຍ ເກັບໄດ້ ບໍ່ໄດ້ແຊ້ມລີກມາປີໜຶ່ງເນາະ. ນີ້ກໍຄືແຊ້ມລີກ ສ່ວນໜ້າເຮົາເຄີຍໄດ້ແຊ້ມຍິ່ງໃຫຍ່ຫຼາຍ ສະໂມສອນນີ້ຄວາມລວຍ. ເຮົາເບິ່ງການເງິນຂອງເຮົາເນາະ ເຮົາໃຊ້ເງິນຫຼາຍປານໃດປີນີ້. ຮູ້ສຶກວ່າເຮົາຈະໄລ່ເປັນຢູໂຣເນາະ. ຄ່າລາຍໄດ້ເຮົາຈາກການໄດ້ຈາກຕົ໋ວເນາະ ຕົ໋ວເຂົ້າເບິ່ງນີ້ປະມານ 63 ລ້ານຢູ່ 63 ລ້ານປອນເນາະ ເຮົາຈະໄລ່ເປັນເງິນປອນ. ຜູ້ສະໜັບສະໜູນປີນີ້ເຮົາໄດ້ 88.6 ລ້ານ 88.6 ລ້ານ ຖືວ່າເປັນມູນຄ່າສູງເນາະ. ເງິນລາງວັນປີນີ້ເຮົາໄດ້ 230 ລ້ານ ແລະ ຂາຍນັກເຕະ 1690 ລ້ານ. ສິນຄ້າທີ່ຂາຍເນາະ ເຮົາກໍຂາຍສິນຄ້າປະມານ 21.7 ລ້ານເນາະ. ໂອ້ ຖືວ່າລວມລາຍໄດ້ປີນີ້ເນາະ 2000 ກວ່າລ້ານ ຖືວ່າສູງ ສູງ ສູງ. ແລ້ວມາເບິ່ງຄ່າໃຊ້ຈ່າຍນະ ຮູ້ສຶກວ່າຈະສູງກວ່າລາຍໄດ້ທີ່ເຮົາໄດ້ອີກເນາະ. ຄ່າຈ້າງນັກເຕະນີ້ວັນໜຶ່ງນີ້ປະມານ 10.5 ລ້ານເນາະ ຖືວ່າສູງພໍສົມຄວນ ຈ່າຍວັນໜຶ່ງ. ລະດູການໜຶ່ງນີ້ໄປແລ້ວ 181 ລ້ານເນາະ ຊື້ຜູ້ຫຼິ້ນປະມານເກືອບ 2000 ລ້ານເນາະ. ປີກາຍນີ້ 2000 ລ້ານ ລະດູການກ່ອນ ປີນີ້ 1000 ລ້ານ. ໂບນັດການຊະນະ 100 ເພາະວ່າເຮົາຈະຈ່າຍໃຫ້ເຂົາປະມານ 143 ລ້ານ ຖ້າເຂົາຊະນະເນາະ ເຮົາຈະໄດ້ເນາະ. ຍອດປັດຈຸບັນເຮົາມີ 511 515 ລ້ານເນາະ ວ່າຈັ່ງນີ້ເນາະ. ແລ້ວກໍມື້ນີ້ເຮົາມາເບິ່ງສະໜາມຂອງເຮົາເນາະ ສະໜາມສູນຝຶກຊ້ອມ. ໂອເຄ ມາເບິ່ງສູນຝຶກຊ້ອມເນາະ ມີສູນຝຶກຊ້ອມ ມີລານຈອດລົດ ມີສູນເຍົາວະຊົນ ມີອະເນກປະສົງເນາະ. ອີກປະມານ 4 ວັນ ນັກເຕະເຮົາຈະກັບມາແລ້ວເນາະ. ໂອ້ ຍິ່ງໃຫຍ່ຫຼາຍນີ້. ໂຕນີ້ແມ່ນສູນການຄ້າຂອງເຮົາເນາະ ກາສະໂມສອນຢູ່ທາງໜ້າ ມີໂຊເກດຕິຍົດມາວາງໄວ້ຢູ່ນີ້ ສ້າງລາຍໄດ້ອັນມະຫາສານເລີຍ. ໂອ້ໂຫ ໂຕນີ້ແມ່ນສະໜາມຝຶກຊ້ອມເນາະ. ນີ້ສະໜາມຝຶກຊ້ອມທັນສະໄໝທີ່ສຸດໃນໂລກເລີຍ. ລານຈອດລົດ ມີລານຈອດລົດໃຕ້ດອກໃຕ້ດິນ ຫຍັງຄົບສຸດໝົດພີ່ນ້ອງເດີ. ສູນການແພດເນາະ. ໂອເຄ ນີ້ກໍເປັນຄວາມຍິ່ງໃຫຍ່ຂອງນີ້. ແລ້ວມາເບິ່ງສະໜາມຫຼັກທີ່ເຮົາໃຊ້ນີ້ ບັນຈຸຄົນປະມານ 110,000 ປະມານນີ້ແຫຼະ 110,000 ກວ່າຄົນໃນສະໜາມ 110,000 ປະມານ. ໂອເຄ ຕອນນີ້ເຮົາກະຈົບພຽງເທົ່ານີ້ເນາະ ການຢ້ຽມຊົມສະໜາມ. ຈະມີຄລິບໜ້າ ເຮົາຈະມາພາກັນມາເບິ່ງເທັກນິກ ຫຼືວ່າການແຂ່ງຂັນ ເບິ່ງວ່າມັນເປັນຈັ່ງໃດ ມັນມ່ວນ ມັນແບບໃດ. ໂອ້ ເຮົາຄິດວ່າຫຼາຍໆຄົນກໍຊິຢາກມາຫຼິ້ນເກມແບບນີ້ເນາະ ຜູ້ທີ່ມັກໃຊ້ຫົວຄິດເນາະ ແລ້ວກໍຈິນຕະນາການເນາະ ມັກຫຼາຍ. ແຕ່ວ່າສຳລັບຄົນນີ້ຈະນິຍົມເກມແບບນີ້ຫຼາຍເນາະ. ຖືວ່າເບິດພຽງເທົ່ານີ້ເນາະ. ທ່ານໃດທີ່ມາຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ກັນແດ່ເດີ ເພາະວ່າຕອນນີ້ເຮົາຍັງບໍ່ມີເຮັດ ເຮົາຍັງບໍ່ໄດ້ມີແບບເອເລັກໂທຣນິກທີ່ມາໃສ່ຄລິບຫຼາຍໆຢ່າງເນາະ ແຕ່ວ່າຄືເຮົາເຮັດໄປ ຜູ້ໃດມັກກໍຢ່າລືມກົດໄລ ກົດແຊກັນແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ບາຍ.